ປາດ ບັນຍາກາດໂຄດດີເລີຍຕຸເຈົ້າເອີຍ. ມີໃຜຮູ້ບໍ່ວ່າບ່ອນນີ້ຢູ່ບ່ອນໃດ? ຄັນຍັງບໍ່ຮູ້ ດຽວຊິມາບອກທ້າຍຄລິບ. ສະບາຍດີ, ມື້ນີ້ປູປ້ຽວພາແຊບຊິພາມາເລາະຫຼິ້ນທຳມະຊາດ. ພວກໝູ່ຂ້ອຍເພິ່ນພາກັນເຊັງເລີຍ ຊວນກັນໄປສູດບັນຍາກາດທຳມະຊາດ. ໄປສູດເອົາບັນຍາກາດທຳມະຊາດບໍ່ ຫຼືຊິໄປເມົານີ້? ມື້ນັ້ນຂ້ອຍເຮັດຄລິບດອງຕີນໄກ່ລົງ, ໝູ່ຂ້ອຍເພິ່ນມາເຫັນຄລິບຂ້ອຍ ແລ້ວເພິ່ນຢາກບອກໃຫ້ຂ້ອຍວ່າຊິໄປນະ ເຮັດດອງຕີນໄກ່ໃຫ້ກິນແດ່ວ່າຊັ້ນ. ມື້ນີ້ກໍເລີຍວ່າໄປຊອກຊື້ຕີນໄກ່ມາດອງໄວ້ໃຫ້ໝູ່ກິນເນາະ, ແຕ່ວ່າຂ້ອຍດອງໄວ້ແຕ່ກາງຄືນພີ້ເດີ, ມື້ອື່ນເຊົ້າມາພໍດີແຊບເລີຍ. ນ້ຳດອງມື້ນີ້ຂ້ອຍກໍຊິໃສ່ເປັນສີຂຽວຄືເກົ່າ ເພື່ອໝູ່ບາງຄົນເຂົາຊິບໍ່ຢາກກິນເຜັດ, ຜູ້ໃດມັກກິນເຜັດກໍໃຫ້ເຂົາເຈົ້າກັບເຜັດເອົາ. ແຕ່ວ່າມື້ນີ້ນະຈຸເຈົ້າ ຂ້ອຍລະບໍ່ໄດ້ຊື້ໝາກເລມອນມາຊະ ມັນເດິກລະ. ມື້ນີ້ກໍພາກັນຕຽມຄົບເຄື່ອງໜ້ອຍໜຶ່ງ, ເອົາທັງນ້ຳກ້ອນລຳໂພງອີ່ຫຍັງໄປເອງເບິດເລີຍ ເພາະວ່າຈະໄປໄກໜ້ອຍໜຶ່ງ. ເບິ່ງແມ້ຈຸເຈົ້າ ບັນຍາກາດ ປາດ ບັກງາມໆເລີຍ. ມື້ທີ່ພວກຂ້ອຍໄປນີ້ເປັນມື້ວັນເສົາ ລົດກໍບໍ່ຕິດແດ່, ໃຊ້ເວລາຊົ່ວໂມງປາຍນີ້ແຫຼະກໍຮອດແລ້ວ. ພໍແຕ່ວ່າຮອດ ພວກຂ້ອຍກໍຊອກບ່ອນລົງເລີຍ, ພໍດີຂີ່ມາຮອດບ່ອນນີ້ ມັນເປັນຕາລົງເປັນຕາງາມ ແລ້ວກໍມີແຕ່ພວກຂ້ອຍອີກ ກໍເລີຍເລືອກລົງບ່ອນນີ້. ໄຄແຕ່ວ່າມື້ພວກຂ້ອຍໄປນະ ມັນແດດບໍ່ຮ້ອນຫຼາຍ, ພວກຂ້ອຍໄປຮອດຫັ້ນກໍປະມານ 2 ໂມງ. ແລ້ວຮູ້ບໍ່ວ່າຕອນຂີ່ລົດອອກຈາກບ້ານນະ ແດດຮ້ອນແທ້ຮ້ອນວ່າ, ບັດຂີ່ໄປຮອດແຖວທ່າງ່ອນ ກາຍທ່າງ່ອນໄປນະ ຝົນຕົກແຮງແທ້ແຮງວ່າ. ພວກຂ້ອຍພາກັນລຸ້ນໃຈຊິຫຼຸດຊິຂາດວ່າຊິກັບດີບໍ່, ໄຄແຕ່ວ່າມາຮອດພີ້ລະຝົນບໍ່ຕົກເລີຍ. ພໍແຕ່ມາຮອດ ພວກໝູ່ຂ້ອຍເພິ່ນກໍພາກັນແບ່ງໜ້າທີ່ກັນເລີຍວ່າເຮັດຫຍັງແດ່. ສ່ວນໂຕຂ້ອຍເອງບໍ່ໄດ້ເຮັດຫຍັງຊ່ວຍໝູ່ເລີຍ, ຖ່າຍຄລິບຢ່າງດຽວ. ເບິ່ງແມ້ຜົວໝູ່ຂ້ອຍນະ ມາມ້ຽນຂີ້ເຫຍື້ອ ມາເກັບມາກວາດຢູ່. ຖົງໃສ່ນ້ຳກ້ອນໂຕນີ້ນະຄັກໆ, ນ້ຳກ້ອນນັ້ນເປື່ອຍດີເດ້, ພວກຂ້ອຍເອົາມາແຊ່ເບຍ. ເບິ່ງແມ້ຈຸເຈົ້າ ພວກຂ້ອຍມານະ ພາກັນເອົາລຳໂພງມາຮອດສາມໜ່ວຍພຸ້ນເດ້ຫັ້ນນະ, ຢ້ານແບັດລຳໂພງເບິດປະ. ສຸດທ້າຍກໍໄດ້ເປີດໜ່ວຍດຽວຄືເກົ່າ, ລືມໄປວ່າລົດສາມາດເອົາໄຟອອກມາໃຊ້ໄດ້. ເບິ່ງສ່ຽວຂ້ອຍກຳລັງປີ້ງປາ, ເພິ່ນທັງເຮັດທັງຈົ່ມ, ໄປໃສກໍບໍ່ຫວິດກູນີ້ເນາະ ເລື່ອງແຕ່ງກິນເພິ່ນວ່າ. ແລ້ວເບິ່ງແມ້ພາກັນມາແຄມປິງວ່າຊັ້ນ, ຢ້ານທຸກຢ້ານຍາກເອົາແທ້ເອົາວ່າ, ເອົາເຕົາປີ້ງໄຟຟ້າພຸ້ນນະມາ. ແລ້ວເມນູມື້ນີ້ມີແຕ່ແນວເດັດໆເລີຍ, ມີແຕ່ແນວແກ້ມເບຍ, ປາດ ໂຄດເປັນຕາແຊບ, ທັງຫອຍ ທັງຕີນໄກ່. ເບິ່ງໝູ່ຂ້ອຍເພິ່ນຢ້ານຫິວເຂົ້າ ເພິ່ນເລີຍເອົາເຂົ້າມາພ້ອມອີກ, ເຂົ້າກ່ຳພຸ້ນໃດ໋. ເບິ່ງແມ້ເປັນຕາແຊບບໍ່ຈຸເຈົ້າວ່າ, ທັງແຊບທັງບັນຍາກາດດີມື້ນີ້ນະ, ໂຄດຖືກໃຈເລີຍ. ກ່ອນຈະກິນຂ້ອຍກໍຈະບີບບັກນາວໃສ່ກ່ອນ ເພາະວ່າຂ້ອຍລືມເລມອນມາດອງໃສ່. ບີບບັກນາວໃສ່ຈັ່ງຊີ້ນະ ປາດ ໂຄດແຊບເລີຍເດ້ນີ້. ຮູ້ບໍ່ຈຸເຈົ້າວ່າອັນໃດເບິດກ່ອນໝູ່? ດອງຕີນໄກ່ເບິດກ່ອນໝູ່. ຈຸໝູ່ຂ້ອຍນະພາກັນແຫ່ນແທ້ແຫ່ນວ່າ, ເຂົາເຈົ້າເວົ້າສຽງດຽວກັນວ່າແຊບໆ. ເບິ່ງເຈ້ເປົ້າຂ້ອຍນະ ເພິ່ນມາຮອດເພິ່ນກໍກິນຫອຍກ່ອນໝູ່ເລີຍ, ຂອງມັກເພິ່ນເດ້. ໝູ່ຂ້ອຍຕຳແຈ່ວປາແດກມາໂຄດແຊບເລີຍ. ຫອຍນີ້ໝູ່ຂ້ອຍເອົາມາບັກຫຼາຍໆ ທັງຕົ້ມມາ ແລ້ວເອົາຫອຍດິບມາໄວ້ປີ້ງພ້ອມ. ເພິ່ນຄິດວ່າພວກຂ້ອຍຊິເອົາເຕົາຖ່ານມາ ແຕ່ພວກຂ້ອຍບໍ່ໄດ້ເອົາມາ ເພາະວ່າມັນຍາກທັງຖ່ານອີກ, ເວລາດັງໄຟແລ້ວເອົາຂຶ້ນລົດມັນຈະເປື້ອນ, ເລີຍພາກັນເອົາເຕົາໄຟຟ້າມາເລີຍ, ມັນສະບາຍດີ. ເບິ່ງແມ້ຂ້ອຍລືມເອົາຂາຕັ້ງກ້ອງໄປ, ແຟນໝູ່ຂ້ອຍເພິ່ນໄປເຮັດຂາຕັ້ງກ້ອງເກືອບໂທລະສັບກິ້ງລົງນ້ຳ. ຄັນຈຸຂ້ອຍເອົາເຕົາຖ່ານມານີ້ນະ ຄືຊິຖ່າຍງາມ, ຖ່າຍວິວໄປທາງນ້ຳ ທາງພູເຂົາ ແລ້ວກໍປີ້ງໄປນຳຊີ້ນະ, ປາດ ບັນຍາກາດຄືຊິດີຄັກ. ແຕ່ພວກຂ້ອຍເລືອກເອົາເຕົາປີ້ງໄຟຟ້າມາ ເພາະວ່າເລືອກເອົາສະບາຍໄວ້ກ່ອນ. ບັນຍາກາດນະໂຄດດີເລີຍ, ນັ່ງເບິ່ງນ້ຳ ເບິ່ງພູເຂົາໄປ ກິນເບຍໄປນຳ. ອາຫານມື້ນີ້ພວກຂ້ອຍກຽມມາມີທັງປີ້ງປາ ປີ້ງເປັດ ຄົບສູດ, ມີແຕ່ອັນເດັດໆແຊບໆ. ເບິ່ງແມ້ຈຸຂ້ອຍນະ ເອົາລຳໂພງມາຮອດສາມໜ່ວຍ ແຕ່ພາກັນລືມໄມ້ທູ, ໝູ່ຂ້ອຍເລີຍໄດ້ໄປຊອກໄມ້ມາເຫຼົາໄມ້ທູ. ແຖມຍັງບໍ່ແລ້ວອີກ ໄດ້ຊອຍເປັດໃສ່ໃບຕອງອີກ. ພວກຂ້ອຍນະ ເຄື່ອງແຄມປິງພວກຂ້ອຍຄົບໄດ໋, ມີດຂຽງອີ່ຫຍັງຄົບ ແຕ່ວ່າລືມ. ເບິ່ງແມ້ພາກັນນັ່ງບໍ່ຮອດຊົ່ວໂມງນະ ຕີນໄກ່ນະ ປາດ ກ້ຽງເລີຍ ຄວາມວ່າແຊບແຮງ. ຄວາມວ່າບັນຍາກາດດີແຮງ, ຂ້ອຍກັບເຈ້ເປົ້າພາກັນມາຕຳຈອກໃຫ້ຖ່າຍເຫັນພູເຂົາ. ຕົກແລງມາເບຍກໍກິນໄປແລ້ວ ເບິດແກັດໜຶ່ງແລ້ວ. ບັນຍາກາດຕາເວັນກຳລັງຕົກດິນງາມໆ, ເຈ້ເປົ້າກໍຈັບໄມຮ້ອງເພງໂລດ. ເບິ່ງແມ້ຂະໜາດພວກຂ້ອຍກິນຢູ່ບັກນ້ອຍໆ ກໍຍັງມີຄົນມາຂາຍເຄື່ອງໃຫ້ຄັກຢູ່ໃດ໋, ຂອງແກ້ມຍ່າງມາຫາເອງ. ເບິ່ງແມ້ສ່ຽວຂ້ອຍຜູ້ນີ້ນະ ຊວນຕຳຈອກຍາມໃດຕ້ອງເບິດຈອກຕະຫຼອດ, ຂ້ອຍນະເກືອບເປັນວິນ. ໄຄແຕ່ວ່າຂ້ອຍມີຢາດົມຊ່ວຍຂ້ອຍໄດ້. ອັນທີ່ຂ້ອຍກອດຢູ່ນີ້ແມ່ນຢາດົມເດ້ຫັ້ນຈຸເຈົ້າ, ຂອງໝູ່ຂ້ອຍເພິ່ນເຮັດອອກມາ. ພາກັນມີຄົນລະອັນໂລດ, ລາວເຮັດອອກມາທັງອັນນ້ອຍອັນໃຫຍ່. ແຕ່ຂ້ອຍນີ້ເອົາອັນໃຫຍ່ໂລດ, ຍ້ອນຫຍັງຮູ້ບໍ່? ຂ້ອຍມັກລືມ, ເວລາເມົາແລ້ວພາກັນຖິ້ມໃສກໍບໍ່ຮູ້. ລະເບິ່ງແມ້ປັກໄຟພາກັນຕຽມມານະ ປາດ ກໍບັກໃຫຍ່ໆ. ຕາເວັນເລີ່ມໃກ້ຊິຕົກດິນແລ້ວ, ເຈ້ເປົ້າເພິ່ນກໍເລີ່ມຕໍ່ໄຟແລ້ວໄດ໋ບັດນີ້ນະ. ເພິ່ນກໍຕໍ່ໄຟອອກມາຈາກລົດເພິ່ນ, ໃຊ້ໄຟຢູ່ລົດເລີຍ. ໄຟໂຕລາວກຳລັງຕໍ່ນີ້ມັນມານຳເຕັນເລີຍ, ເຕັນລົດເພິ່ນມັນຈະມີໄຟມາພ້ອມ. ເຫັນເປັນຈັ່ງຊີ້ນະ ແຈ້ງໆເດ້ຫັ້ນ. ລະຮູ້ບໍ່ ໄຟສີຂາວໂຕມົນໆທີ່ລາວຈັບຢູ່ນະ ເປັນໄຟສາກໄດ້ ເປັນໄຟແສງສີ. ໄຟໂຕນີ້ກໍຄັກໆ ເປັນ 2 in 1 ເລີຍ, ເປັນທັງໄຟແສງສີ ປັບໄດ້ສອງສີ ແຖມຍັງເປັນໄຟສາຍໄດ້ອີກ. ໄດ້ສາກເອົາ ບໍ່ໄດ້ໃສ່ຖ່ານເດີ. ພວກຂ້ອຍເປັນສາຍແຄມປິງ ກໍຈະມີເຄື່ອງຄົບແດ່ໜ້ອຍໜຶ່ງ. ເຄື່ອງທີ່ພວກຂ້ອຍໃຊ້ທຸກຢ່າງນີ້ນະ ພວກຂ້ອຍມີຂາຍເດີ. ນັບແຕ່ເຄື່ອງແຕ່ງລົດ, ໂຕະ, ຕັ່ງ, ເຕັນ. ລະພວກເຈົ້າຮູ້ບໍ່ ອັນເກາະຢູ່ຄໍເຈ້ເປົ້າຫັ້ນນະ ແມ່ນພັດລົມເດ້ຫັ້ນ, ພັດລົມຄ້ອງຄໍ ແບບນີ້ພວກຂ້ອຍກໍມີເດີ. ເຫັນບໍ່ ໄຟໂຕນີ້ນະໂຄດຄັກເລີຍ, ເວລາປັບເປັນໄຟສາຍກໍແຈ້ງໆ, ປັບເປັນໄຟແຄມປິງກໍໂຄດແຈ້ງເລີຍ. ດຽວເຈ້ເປົ້າເພິ່ນຈະປັບເປັນໄຟແສງສີໃຫ້ເບິ່ງເປັນອີກສະເຕັບໜຶ່ງ. ເປີດມານະທັງແຈ້ງທັງງາມ. ລະຮູ້ບໍ່ວ່າພັດລົມທີ່ຂ້ອຍໃຊ້ຢູ່ນີ້ນະ ມັນເປັນສອງສະເຕັບຄືກັນ, ມັນມີສອງປຸ່ມບີບ. ຄັນປຸ່ມທີໜຶ່ງລະບີບອອກມາ ມັນຈະເປັນໂຕທາງໜ້າຂ້ອຍນີ້ ທັງອອກມາມັນຈະເຢັນໆ. ໂຕທີສອງແມ່ນທັງອອກຄໍ ໂຄດເຢັນເລີຍ. ເປີດນະ ປາດ ໄດ້ 7-8 ຊົ່ວໂມງ. ເປີດແຕ່ມາຈົນເມືອກໍຍັງບໍ່ເບິດ ຂະໜາດແບັດເຕີຣີ 50 ເປີເຊັນ. ເບິ່ງແມ້ ຄ່ຳມາລະບັນຍາກາດດີໆ ແຈ້ງໆ. ພວກຂ້ອຍໄຕ້ໄຟນະ ແຖມຍັງລົມພັດເຢັນໆອີກ. ຄ່ຳມາລະກໍພາກັນຍາດໄມກັນໄດ້ບັດນີ້ນະ. ໄຄແຕ່ວ່າເອົາໄມມາສອງອັນ ເພິ່ນຮ້ອງເພງຄູ່ວ່າຊັ້ນ. ຮ້ອງເພງຫຍັງກໍບໍ່ຮ້ອງ, ຮ້ອງເພງໜຸ່ມນາຂ້າວສາວນາເກືອວ່າຊັ້ນເດ ກັບສາວແຄມງື່ມ. ເບິ່ງເຈ້ເປົ້າຂ້ອຍໄດ້ຈັບໄມລະບໍ່ວາງເລີຍ. ຖືກໃຈເພິ່ນປານຫຍັງພຸ້ນແຫຼະ ເວົ້າເລື່ອງຈັບໄມນະ. ເບິ່ງແມ້ດອງຕີນໄກ່ຈົນວ່າເບິດລະ, ໝູ່ຂ້ອຍນະຍັງບໍ່ຍອມແພ້ອີກ, ເລັມກິນຫົວຜັກບົ່ວ ແລ້ວກໍຍັງບໍ່ແລ້ວ ໄດ້ແກະເອົາຫອຍມາຕ້ວຍມາຈ້ຳຢູ່ຫັ້ນແຫຼະ, ຄວາມວ່າແຊບແຮງນະ. ເມນູນີ້ນະ ບອກເລີຍວ່າກິນກັບເບຍນີ້ນະ ຢິບບໍ່ເຊົາອີ່ຫຼີ ແຫ່ນບໍ່ເຊົາ. ເດ້ໆໆ ເບິ່ງແມ້ ບໍ່ແມ່ນຂ້ອຍຕັ້ງເວົ້າເດ້, ເຈ້ເປົ້ານະຕັ້ງບໍ່ວາງໄມອີ່ຫຼີ. ເພິ່ນຮ້ອງເພງ ຂ້ອຍກໍເປັນດາວເຕັ້ນໃຫ້ຊະບັດນີ້ນະ, ເຕັ້ນໄປເຕັ້ນມາ ຂ້ອຍກໍຈົກທິບໃຫ້ເພິ່ນໄດ້ບັດນີ້ນະ. ຈົກໃຫ້ຕອນເມົາຊື່ໆນີ້ລະ ເມືອກໍເອົາຄືນຄືເກົ່າ. ແຕ່ເຈ້ເປົ້ານະ ເພິ່ນຮ້ອງເພງນະມ່ວນໆໃດ໋ສູ່ເຈົ້າ. ເມົາມາລະຈັກດາວເໜືອດາວໃຕ້ ຈັກຄຳພີມາຣິຮວານາມາໝົດ. ເມົາຮອດຕິກຊີໂຣພຸ້ນແຫຼະ. ເບິ່ງເອົາຈັກມ່ວນບໍ່ມ່ວນນະ ພາກັນເຕັ້ນເບິດທຸກຄົນເລີຍ ລາວຮ້ອງເພງນະ. ຂ້ອຍກໍຈັກແມ່ນຫຍັງ ທັງເມົາທັງເຕັ້ນ ເຕັ້ນໄປເຕັ້ນມາກໍເມື່ອຍ ຊິເປັນວິນ ບັດນີ້ດົມຢາດົມອີກແລ້ວ. ເອົາ ດົມ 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 ດົມເຂົ້າໄປ ດົມແລ້ວກໍເຕັ້ນ ເອົາ ເຕັ້ນ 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 ເຮັດ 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 ເອົາ ເຮັດ ເຮັດ ຈັ່ງຊັ້ນລະ. ຕື່ນມາເບິ່ງຄລິບຕົວເອງແລ້ວກໍຢາກຫົວຕົວເອງເດ້ບັດນີ້ນະ. ເບິ່ງສ່ຽວຂ້ອຍກໍຈັກເຮັດອີ່ຫຍັງ ດົມຢາດົມທາງຫົວວ່າຊັ້ນ. ເບິ່ງເຈ້ເປົ້າຂ້ອຍນັ່ງຮ້ອງບໍ່ພໍ ຕ້ອງມາຢືນຮ້ອງ ເພິ່ນວ່າດາວເໜືອຕ້ອງຢືນຮ້ອງ ເພິ່ນວ່າເດ້. ເອົາເຕັມທີ່ໂລດ ເອົາຕາມທີ່ເຈົ້າສະບາຍໃຈຊະ. ເບິ່ງແມ່ ຫາກະ 7-8 ໂມງໜຶ່ງໄດ໋ເນຍ ເດືອນງາມໆ ວິວຫຼັກລ້ານບອກເລີຍ. ບ່ອນທີ່ພວກຂ້ອຍໄປນີ້ນະ ຊື່ເຂື່ອນນ້ຳປອດເດີຈຸເຈົ້າ. ມາທາງທ່າງ່ອນ ແລ້ວເຂົ້າມາທາງບ້ານໄຮ່ ຂີ່ກາຍຫາດກ້ຽງທົ່ງມັງມາຈົນມາຮອດບ້ານນາແພງ. ຮອດຂົວນາແພງແລ້ວຈະມີຮ່ອມເບື້ອງຂວາມື ຢູ່ໃກ້ຂົວເລີຍ ລ້ຽວເຂົ້າມາແລ້ວຈະເຫັນທາງໂຕນີ້ເລີຍ. ຂ້ອຍຖ່າຍບໍ່ທັນຕອນເຂົ້າຮ່ອມມານະ ອັນນີ້ເຂົ້າຮ່ອມມາລຽບຮ້ອຍແລ້ວໂຕນີ້ນະ. ເຂົ້າຮ່ອມມາແລ້ວກໍຂີ່ມາຊື່ໆເລີຍ ຈະເຫັນຂົວໂຕນີ້ຈຸເຈົ້າ. ຂີ່ມາຕາມທາງເລີຍໂລດ ທາງໂຄດສະບາຍເລີຍ ທາງບໍ່ໄດ້ຍາກເລີຍ ລົດເກັງອີ່ຫຍັງກໍມາໄດ້. ແລະຢູ່ນີ້ນີ້ນະ ຈະມີຮ້ານອາຫານພ້ອມໄດ໋ ຮ້ານອາຫານແຄມນ້ຳເລີຍ. ສຳລັບໃຜທີ່ວ່າບໍ່ແມ່ນສາຍແຄມປິງ ແຕ່ວ່າຢາກມານັ່ງຫຼິ້ນກໍມີຮ້ານຄືກັນ. ຮ້ານອາຫານຢູ່ແຄມນ້ຳກໍວິວງາມຢູ່ໃດ໋. ນີ້ໄດ້ຂີ່ຊື່ໆມາຕາມທາງ ແລ້ວກໍຈະເຫັນນ້ຳແບບນີ້ເລີຍ. ຂີ່ໄປອີກໜ້ອຍໜຶ່ງກໍເຫັນຕູບແຄມນ້ຳເລີຍ. ສຳລັບໃຜທີ່ວ່າມາແຕ່ໄກນະ ເພິ່ນກໍມີບ້ານພັກແຖວນີ້ໃຫ້ນຳອີກ. ບ້ານພັກກໍຢູ່ຕໍ່ໜ້ານ້ຳນີ້ແຫຼະເລີຍນະ. ສຳລັບໃຜທີ່ບໍ່ເຄີຍມາ ຢາກມາຫຼິ້ນກໍລອງມາໄດ້ເດີ. ແຕ່ຄັນມາແລ້ວກໍພາກັນຮັກສາຄວາມສະອາດຊ່ອຍກັນແດ່ ພາກັນກິນແລ້ວກໍເກັບມ້ຽນຂີ້ເຫຍື້ອຊ່ອຍກັນແດ່ເດີ.